ສະບາຍດີທຸກຄົນ ມື້ນີ້ຢູ່ກັບຊ່ອງວຽງ KPC ເນາະ ເຊິ່ງວ່າມື້ນີ້ກໍໄດ້ມີໂອກາດມາຢ້ຽມຢາມຖາມຂ່າວສັດພອກຄືເກົ່າເນາະ. ແລ້ວກະມື້ນີ້ກະພວກຂ້າເອງກະຊິໄດ້ປີ້ງ A few minutes later. ມື້ນີ້ກະຊິໄດ້ປີ້ງເປັດເນາະ. ເຊິ່ງວ່າລາຄາເປັດກະປະມານຢູ່ 150,000 ເບົາໆເນາະ. ຍັດເຂົ້າໄປ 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 ນີ້ລະ. ໂອເຄເນາະ ຖືວ່າມື້ນີ້ກະເປັນມື້ກຽມທີ່ ກຽມກິນເຂົ້າກິນນ້ຳເນາະ. ເຊິ່ງວ່າຕອນນີ້ພວກເຮົາກະກຳລັງກຽມອາຫານການກິນເນາະ. ແລ້ວກະອາຫານນີ້ມັນຈະມີຢູ່ ປີ້ງເປັດ ປານິນເນາະ ແລ້ວກະຕໍ່ມາກະມັນຈະເປັນແຈ່ວ ແລ້ວກະມັນ ສິ່ງທີ່ເຮົາຂາດບໍ່ໄດ້ເນາະ ກໍຄືໜັງຄວາຍເນາະ. ໂຕນີ້ເຮົາຂາດບໍ່ໄດ້ ໜັງອັດຕະປືວ່າຕິ. ສຳລັບວິວກະມັນກະຊິໄດ້ສ່ຳປະມານນີ້ເນາະ. ໃຜທີ່ມັກຄລິບນີ້ ແລ້ວກະຢ່າລືມກົດໄລ ກົດໄລ ກົດແຊທາງເຟສວຽງ KPC ເນາະ. ສຳລັບຄລິບນີ້ກະຈົບພຽງເທົ່ານີ້. ຂອບໃຈຫຼາຍໆທີ່ເຂົ້າມາເບິ່ງ. Thank you.